ສະບາຍດີ, ມື້ນີ້ E-Corner ຂອງພວກເຮົາເນາະ ຈະມາຣີວິວແທັບເລັດ Allo Tab 7a ເນາະ ເຊິ່ງເປັນຜະລິດຕະພັນຈາກບໍລິສັດຄົນລາວຂອງເຮົາເອງ. ສຳລັບ Allo Tab 7a ຖືວ່າເປັນແທັບເລັດທີ່ລາຄາສຸດຄຸ້ມຄ່າສຳລັບຄົນລາວໃນປັດຈຸບັນ, ເຊິ່ງຄ່າໂຕນັ້ນມີລາຄາພຽງແຕ່ 650,000 ກີບເທົ່ານັ້ນ, ທີ່ມາພ້ອມການຮັບປະກັນສ້ອມແປງທີ່ໝັ້ນໃຈ ແລະ ຫາຍຫ່ວງ. ສຳລັບ Allo Tab 7a ນັ້ນ ແມ່ນມີສະເປັກຕ່າງໆດັ່ງຕໍ່ໄປນີ້. ນຳໃຊ້ລະບົບປະຕິບັດການ Android 5.1, ໜ້າຈໍ IPS 7 ນິ້ວ, ຄວາມລະອຽດ 1024x600, ຮອງຮັບ 3G, CPU ແມ່ນ Quad Core ຄວາມໄວ 1.3 ກິກາເຮີດ, ມີກ້ອງໜ້າຫຼັງ, ເຊັນເຊີກ້ອງຫຼັງແມ່ນ 2 ເມກາພິກເຊວ ແລະ ເຊັນເຊີກ້ອງໜ້າແມ່ນ 0.3 ເມກາພິກເຊວ, ຮອງຮັບສອງຊິມ. ສ່ວນຂໍ້ມູນຕ່າງໆ ລະອຽດປີກຍ່ອຍຂອງສະເປັກແມ່ນຈະຢູ່ດ້ານຫຼັງຂອງກ່ອງເນາະ, ດຽວເຮົາຂຽນຂໍ້ມູນໃສ່ໃນຄຳອະທິບາຍດ້ານລຸ່ມ. ໄປເບິ່ງພາຍໃນກ່ອງກັນເນາະ, ໄຂມາເບິ່ງປຶບ, ເມື່ອເຮົາໄຂກ່ອງມາທຳອິດ ເຮົາຈະເຫັນກ່ອນໝູ່ເລີຍກໍຄືຕົວແທັບເລັດສີຂາວເນາະ. ສຳລັບ Allo Tab 7a ນີ້ເປັນເວີຊັນທີ 2 ເພິ່ນຈະເປັນສີຂາວ. ຕໍ່ມາເນາະ ເພິ່ນຈະແຖມສາຍສາກ USB ເນາະ, USB micro USB ແລ້ວກໍປັກໄຟເນາະ, ມີຮູ USB ຢູ່ບ່ອນນີ້. ອີກອັນໜຶ່ງແມ່ນເພິ່ນແຖມເນາະ, ອີກອັນແຖມໜຶ່ງແມ່ນເຄສສີຂາວ, ເຄສໜັງສີຂາວເນາະ, ອັນນີ້ແຖມມາໃຫ້ຟຣີໆ. ສຳລັບເຄສໜັງສີຂາວ ດຽວເຮົາແກະມາໃຫ້ເບິ່ງ. ແກະໃຫ້ເບິ່ງ ເປີດມາປຶບເນາະ ມັນຊິມີຕົວແມ່ເຫຼັກຢູ່ບ່ອນນີ້ ສຳລັບປ້ອງກັນບໍ່ໃຫ້ມັນເປີດເນາະ ໂດຍບໍ່ໄດ້ຕັ້ງໃຈເປີດເນາະ, ມີແມ່ເຫຼັກຢູ່ນີ້ແຕັບໆຢູ່ບ່ອນນີ້. ວັດສະດຸນີ້ຖືວ່າໄດ້ເລີຍ ໄດ້ເລື່ອງເລີຍລະ ທົນທານດີ. ຈຸດເດັ່ນໜຶ່ງຂອງແທັບເລັດຈາກ Allo ເນາະ Tab 7a ນີ້ກໍຄືຄູ່ມືການນຳໃຊ້ເນາະ, ເນື່ອງຈາກເປັນບໍລິສັດຄົນລາວ ຄູ່ມືການນຳໃຊ້ກໍເປັນພາສາລາວ 100% ໃຫ້ສະດວກສຳລັບຄົນລາວເນາະ ທີ່ຊື້ມານຳໃຊ້. ນີ້ ບໍ່ວ່າມັນຈະມີໝົດ ບໍ່ວ່າຈະເປັນການຕິດຕັ້ງ ການປັບສຽງຫຍັງເນາະ ເບິ່ງວິດີໂອອີ່ຫຍັງຈັ່ງໃດອີ່ຫຍັງຕ່າງໆ. ແລ້ວກໍຕໍ່ມາແມ່ນໃບຮັບປະກັນເນາະ, ຮັບປະກັນທຸກໆເຄື່ອງທີ່ຊື້ໄປແມ່ນຮັບປະກັນຟຣີ 1 ປີ. ນີ້ມັນຈະມີລາຍລະອຽດຕ່າງໆ ເງື່ອນໄຂການຮັບປະກັນ ແລ້ວກໍມີຟອມໃຫ້ຂຽນເພື່ອຮັບປະກັນເນາະ. ຕໍ່ມາ ຫຼັງຈາກນີ້ເຮົາໄປເບິ່ງພາຍໃນຕົວແທັບເລັດກັນເລີຍດີກວ່າ. ຂ້າງຫຼັງຈະມີເລກ IMEI ຢູ່ສອງໂຕ ແລະ ມີສະປີກເກີຢູ່ດ້ານຂວາລຸ່ມເນາະ, ແຕ່ເປັນຊ້າຍລຸ່ມ ຖ້າເຮົາຫັນມາທາງນີ້. ມີໂລໂກ້ Allo ມີກ້ອງຢູ່ດ້ານເທິງ, ສ່ວນປຸ່ມເປີດ ປຸ່ມປິດ ແລະ ປັບສຽງຈະຢູ່ເບື້ອງຂວາມືເນາະ, ຢູ່ດ້ານຂ້າງເບື້ອງຂວາມື. ດ້ານເທິງຈະເປັນຮູລຳໂພງ, ຮູໄມໂຄຣ USB ສາກບ່ອນນີ້ເນາະ. ຍັງບໍ່ໝົດນີ້ ເຮົາແກະອັນນີ້ອອກມາ. ຖ້າເຮົາແກະອັນນີ້ມາຈະເຫັນວ່ານີ້ ບ່ອນນີ້ມັນໃສ່ຊິມໄດ້ສອງຊິມ ແລ້ວດ້ານຂ້າງຈະເປັນບ່ອນໃສ່ໜ່ວຍເກັບຂໍ້ມູນເສີມເນາະ, ເຊິ່ງຮອງຮັບໄດ້ສູງສຸດ 32 ກິກ. ສາມາດຊື້ SD ຄາດມາໃສ່ບ່ອນນີ້ໄດ້. ຕໍ່ມາເຮົາເບິ່ງລະບົບຂອງ Allo Tab 7a ເນາະ, ຈະເປັນລະບົບ Android ເຊິ່ງໃຫ້ຄວາມຮູ້ສຶກເປັນ Android ພຽວໆ ຄ້າຍໆພວກຕະກູນ Nexus ເນາະ, ແຕ່ເພິ່ນຈະມີການປັບປຸງໃຫ້ເປັນເມນູພາສາລາວຕັ້ງແຕ່ຕົ້ນ ແລ້ວກໍສາມາດພິມຂຽນພາສາລາວຕັ້ງແຕ່ຕົ້ນເລີຍ. ເຮົາບໍ່ຕ້ອງໄປຕິດຕັ້ງຄີບອດແປ້ນພິມຫຍັງໃຫ້ຍາກ. ນີ້ເມນູກໍເປັນພາສາລາວແບບນີ້ ເປັນຟີລແບບຄວາມຮູ້ສຶກແບບ Android ພຽວໆເນາະ. ໜຶ່ງຄວາມສາມາດພິເສດທີ່ຄວນກ່າວເຖິງກໍຄືຄວາມສາມາດໃນການລົງແອັບຕ່າງໆ ໃສ່ໃນໜ່ວຍເກັບຂໍ້ມູນເສີມໄດ້ໂດຍກົງເລີຍເນາະ, ເຊິ່ງຈະຊ່ວຍໃຫ້ໜ່ວຍເກັບຂໍ້ມູນຫຼັກຂອງເຄື່ອງນັ້ນບໍ່ຕ້ອງຖືກໃຊ້ໄວ້ລົງແອັບສະເໝີໄປ. ຖືວ່າກຳຈັດບັນຫາໜ່ວຍເກັບຂໍ້ມູນເຄື່ອງເຕັມ ແລ້ວຕ້ອງຍ້າຍແອັບອອກໃຫ້ມັນຫຍຸ້ງຍາກ. ດ້ານປະສິດທິພາບນັ້ນຖືວ່າເປັນຈຸດເດັ່ນເລີຍ ເນື່ອງຈາກວ່າ CPU ນັ້ນເປັນ Quad Core ຄວາມໄວ 1.3 ກິກາເຮີດ ເຮັດໃຫ້ວ່າເຫຼືອເນາະ ເຫຼືອພໍສຳລັບການນຳໃຊ້ໃຊ້ຊີວິດປະຈຳວັນ ບໍ່ວ່າຈະເປັນການຫຼິ້ນ Facebook Instagram Twitter ສົນທະນາ WhatsApp Line ບໍ ຫຼືວ່າເບິ່ງ YouTube ແມ່ນຖືວ່າມື່ນໄຫຼໝັ້ນໃຈໄດ້ ຢູ່ໃນລະດັບທີ່ດີເລີຍ. ໂຕແທັບເລັດເນາະ ມັນມີໜ່ວຍຄວາມຈຳຢູ່ທີ່ 4 ກິກ ແຕ່ເນື່ອງຈາກເຮົາສາມາດຕື່ມ SD ຄາດໄດ້ເຖິງ 32 ກິກ ກໍຖືວ່າບໍ່ເປັນບັນຫາເນາະ. ນອກນັ້ນຈາກການທົດສອບແລ້ວ Allo Tab 7a ມັນຍັງສາມາດຫຼິ້ນເກມທີ່ນິຍົມກັນສູງໆ ຢ່າງ Clash of Clans ຫຼືວ່າ Clash Royale ໄດ້ຢ່າງບໍ່ມີບັນຫາ. ຖືວ່າບໍ່ມີຈັງຫວະກະຕຸກໃຫ້ເຫັນແຕ່ຢ່າງໃດ. ອັນນີ້ເຮົາລອງຫຼິ້ນໃຫ້ເບິ່ງ ຖືວ່າໂອເຄ ບໍ່ມີບັນຫາເລີຍລະ. ສ່ວນທາງດ້ານຮູບກໍຖືວ່າສະແດງສີໄດ້ສົດໃສຖືກຕ້ອງ ບໍ່ມີບັນຫາ ຖືວ່າຢູ່ໃນເກນຄຸນນະພາບທີ່ດີ. ສຳລັບຄວາມລະອຽດທີ່ຢູ່ທີ່ 1024x600 ກໍອາດຈະມີເບິ່ງເປັນພິກເຊວບາງບ່ອນເນາະ ແຕ່ກໍຖືວ່າບໍ່ໄດ້ເປັນບັນຫາ ເບິ່ງໄດ້ລະອຽດຊັດເຈນ. ສຳລັບກ້ອງ ແລະ ສຽງ ກໍຖືວ່າກ້ອງຈະເປັນຈຸດອ່ອນເລີຍລະ ສຳລັບແທັບເລັດໃນລາຄາເຫຼົ່ານີ້. ເຊິ່ງຮູບເຫຼົ່ານີ້ກໍແມ່ນຮູບທີ່ເຮົາໄດ້ລອງຖ່າຍຈາກ Allo Tab 7a ເນາະ. ທີ່ເຮົາລອງສະແດງກ້ອງໜ້າໃຫ້ເບິ່ງ. ແຕ່ຢ່າງໃດກໍດີເນາະ ການມີກ້ອງໜ້າມັນຈຶ່ງເຮັດໃຫ້ Allo Tab 7a ນີ້ສາມາດຮອງຮັບວິດີໂອຄໍໄດ້, ບໍ່ວ່າທ່ານຈະໂທລົມຜ່ານ 3G ຫຼືວ່າ Skype ອີ່ຫຍັງຕ່າງໆເນາະ ກໍສາມາດຮອງຮັບໄດ້. ສຳລັບທາງດ້ານລຳໂພງແມ່ນຖືວ່າເຮັດອອກມາໄດ້ດີເລີຍ. ສຽງຈະເປັນໂທນກາງເປັນສ່ວນໃຫຍ່ ແລະ ສຽງສູງເປັນຮອງລົງມາເນາະ. ໃນລະຫວ່າງສ່ວນສຽງເບສນັ້ນແມ່ນມີເລັກນ້ອຍ. ແຕ່ຖ້າທຽບກັບລຳໂພງຈາກພວກໂທລະສັບ Nexus 4 ຫຼືວ່າ Nexus 5X ກໍຖືວ່າບໍ່ໄດ້ຫຼຸດລື່ນຫຍັງກັນຫຼາຍເນາະ, ພຽງແຕ່ວ່າ Nexus 5X ນັ້ນຈະມີເບສທີ່ດີກວ່າ ແຕ່ສຽງກາງອາດຈະບໍ່ດີສ່ຳແທັບເລັດຕົວນີ້ເນາະ. ສຳລັບລະດັບສຽງແມ່ນສູສີກັນເນາະ ແລະ ຖືວ່າດັງເອົາເລື່ອງ. ສະຫຼຸບເນາະ ສຸດທ້າຍແລ້ວເຖິງວ່າ Allo Tab 7a ນັ້ນຈະບໍ່ໄດ້ດີເພີເຟັກໄປທຸກຢ່າງ, ແຕ່ໃນລາຄາພຽງແຕ່ 650,000 ກີບ ພວກເຮົາກໍບໍ່ອາດປະຕິເສດໄດ້ວ່າແທັບເລັດທີ່ໃຊ້ໄດ້ດີແນວນີ້ ລາຄາແນວນີ້ມັນບໍ່ມີຖືກກວ່ານີ້ແລ້ວເນາະ, ໂດຍສະເພາະເໝາະສຸດສຳລັບຄົນລາວຂອງເຮົາທີ່ວ່າຕ້ອງການໃຊ້ແທັບເລັດທີ່ຮອງຮັບພາສາລາວ, ມີເມນູພາສາລາວ, ແປ້ນພິມພາສາລາວ, ຄູ່ມືພາສາລາວ ແລະ ພ້ອມຮັບປະກັນ 1 ປີເນາະ. ເມື່ອມີບັນຫາໃດກໍຢ່າ ສາມາດນຳເຂົ້າໄປສູນ Allo ໄດ້ເລີຍ, ເພິ່ນສ້ອມແປງໃຫ້ວ່ອງໄວທັນໃຈແນ່ນອນ. ຫາກທ່ານເປັນຜູ້ໜຶ່ງທີ່ກຳລັງຊອກຫາແທັບເລັດ Android ໃນລາຄາປະຢັດ, Allo Tab 7a ກໍເປັນທາງເລືອກໜຶ່ງທີ່ທ່ານບໍ່ຄວນເບິ່ງຂ້າມ, ໂດຍສະເພາະເໝາະສຸດສຳລັບຄົນລາວຂອງເຮົາທີ່ວ່າຕ້ອງການໃຊ້ແທັບເລັດທີ່ຮອງຮັບພາສາລາວ, ມີເມນູພາສາລາວ, ແປ້ນພິມພາສາລາວ, ຄູ່ມືພາສາລາວ ແລະ ພ້ອມຮັບປະກັນ 1 ປີເນາະ. ເມື່ອມີບັນຫາໃດກໍຢ່າ ສາມາດນຳເຂົ້າໄປສູນ Allo ໄດ້ເລີຍ, ເພິ່ນສ້ອມແປງໃຫ້ວ່ອງໄວທັນໃຈແນ່ນອນ. ສຸດທ້າຍແລ້ວ ສຳລັບທ່ານໃດທີ່ສົນໃຈຕ້ອງການຊື້ສິນຄ້າ ສາມາດຕິດຕໍ່ໄດ້ທີ່ຫ້ອງການຂາຍ Allo Technology ເນາະ, ເບີໂທ 021265421 ຫຼື 021265422. ສຳລັບຕ່າງແຂວງແມ່ນເພິ່ນມີບໍລິການຈັດສົ່ງໄດ້ທົ່ວປະເທດ. ສຳລັບມື້ນີ້ ອີກຄົນໜຶ່ງຂອງພວກເຮົາກໍໄວ້ພົບກັນໃນຄັ້ງໜ້າເນາະ. ສຳລັບມື້ນີ້ສະບາຍດີ.